ໄດ້ເຫັນຄລິບນີ້ ພາບນີ້ ເປັນຄົນທີ່ມີບຸນມີວາສະໜາ. ຖ້າໄດ້ເຫັນຄລິບນີ້ ພາບນີ້ ເວລານີ້ກໍຍໍມືສ້າງນ້ຳທຳບຸນ ເອົາບຸນເອົາຜະລານຳຂ້ອຍເດີ ສາທຸ. ບຸນໃດຜະລາໃດ ຜູ້ຂ້າສ້າງຜູ້ຂ້າທຳໃນມື້ນີ້ວັນນີ້ ຖ້າວ່າຜູ້ຂ້າມີບຸນມີບາລະມີ ຜູ້ຂ້າຂໍເຜື່ອແຜ່ພໍ່ແມ່ພີ່ນ້ອງທຸກຄົນເດີ ເອົາບຸນເອົາຜະລານຳຂ້ອຍເດີ. ບຸນນີ້ຜະລານີ້ ຜູ້ຂ້າສ້າງໃນມື້ນີ້ວັນນີ້ ຜູ້ຂ້າຂໍອຸທິດບຸນນີ້ໃຫ້ແມ່ຕຸນ ບຸນ ໄຊຍະແສງ ທີ່ຍັງມີຊີວິດຢູ່ ແລະກະພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ພາບນີ້. ແມ່ເພິ່ນຄອມເມັນມາໃນຄລິບຂ້ອຍວ່າ ເພິ່ນຖືກລົດຕຳ ນອນໂຮງໝໍ 12 ມື້, ກຳລັງອອກຈາກໂຮງໝໍມາໄດ້ 2 ມື້ ແລ້ວກະລ້ຽງຫຼານກຳພ້າສອງຄົນ. ສາທຸເດີແມ່ເດີ ຂ້ອຍສ້າງນ້ຳທຳບຸນມື້ນີ້ ຂ້ອຍຂໍແຜ່ບຸນແຜ່ກຸສົນໃຫ້ເຈົ້ານຳເດີແມ່ເດີ. ແຕ່ນີ້ຕໍ່ໄປໃຫ້ເຈົ້າຢູ່ດີມີແຮງ ຫາຍຂໍ້ຫາຍເຂັນ ຫາຍພະຍາດໂລຄາ ຫາຍກຳ ຫາຍເຈັບ ຫາຍປວດ ໃຫ້ແມ່ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໄດ້ລ້ຽງລູກລ້ຽງຫຼານເດີແມ່ເດີ ໃຫ້ເຈົ້າໝັ້ນຍືນ ໝັ້ນຍືນເດີແມ່ເດີ ສາທຸເດີ. ຜູ້ຂ້າຢາດນ້ຳຂໍໃຫ້ດັງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ ຂໍໃຫ້ທ້າວເວດສຸວັນໂນແມ່ທໍລະນີເປັນສັກຂີພິຍານ ບຸນກຸສົນຜູ້ຂ້າສ້າງຜູ້ຂ້າທຳມື້ນີ້ ຜູ້ຂ້າຂໍອຸທິດບຸນນີ້ໃຫ້ແມ່ຕຸນ ບຸນ ໄຊແສງ ທີ່ຍັງມີຊີວິດຢູ່ ເພິ່ນບໍ່ສຳບາຍ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ບຸນຜະລານີ້ໃຫ້ຮອດໃຫ້ເຖິງເຈົ້າກຳນາຍເວນຂອງແມ່ຕຸນ ບຸນ ໄຊຍະແສງ ໃຫ້ເຈົ້າກຳນາຍເວນເທວະດາຮັກສົມຮັກສາເພິ່ນມາຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງຜູ້ຂ້າທຳ ສົ່ງໄປໃຫ້ ຂໍໃຫ້ຮອດໃຫ້ເຖິງເດີ ສາທຸເດີ. ແຕ່ນີ້ຕໍ່ໄປ ຂໍໃຫ້ແມ່ຕຸນ ບຸນ ໄຊແສງ.